ເຈົ້າ ສະບາຍດີ. ມື້ນີ້ເນາະ ເຮົາຈະມາເຮັດໃຫ້ເບິ່ງແຫຼະເນາະ ສູດທີ່ວ່າແອັດອິນ NGV ຫັ້ນເນາະ ທີ່ເຮົາໄດ້ລົງໄປກ່ອນໜ້ານັ້ນ. ມັນກໍສ້າງແລ້ວນະເນາະ ກໍຄືເປັນສູດແອັດອິນຂອງ NGV ເນາະ ຊຶ່ງມັນສາມາດເຮັດຫຍັງໄດ້ແດ່ ກໍຄືຄວາມສາມາດທີໜຶ່ງຂອງມັນເນາະ ກໍຄືສາມາດເປັນການອະທິບາຍສູດທີ່ເຮົາໃຊ້ເນາະ ກໍຄືສູດຊ້ຳແມ່ນສູດຫຍັງແບບນີ້ ຕົວຢ່າງ average ບໍ ແບບນີ້ເນາະ. ແລ້ວມັນກໍສາມາດຂຽນທີ່ໂຕພາສາລາວເປັນພາສາຈີນໄດ້ເນາະ ໄດ້ສະເພາະຄຳສັບເນາະ ບາງຄຳສັບທີ່ເຮົາເອົາເຂົ້າມານີ້ເນາະ ແລ້ວຂຽນພາສາລາວໃຫ້ເປັນພາສາຫວຽດ ເປັນຄຳສັບຄືດຽວເນາະ. ແລ້ວສ່ວນໂຕທີສອງເນາະ ເປັນ NGV list ເນາະ ເປັນການສະແດງລາຍການທີ່ມີຢູ່ໃນສູດ NGV ເນາະ ເຮົາຂຽນຫັ້ນນະ ມັນມີຢູ່ 250 ຕົວເນາະ ມີທັງສູດ ແລະ ມີທັງພາສານີ້ເນາະ. ແລ້ວກໍໂຕ NGV Education ຈະເປັນຕົວອ່ານສູດ ຕົວນີ້ຈະເປັນຕົວສະແດງວ່າຢູ່ໃນລາຍການຂອງ Education ນີ້ນະ ມີຈັກລາຍການ ມັນມີຢູ່ 250 ຕົວເນາະ. ເຮົາເຮັດໃຫ້ເບິ່ງກ່ອນ ກໍຄືເອົາຕົວເປັນ list ກ່ອນເນາະ ເທົ່າໄປ ເທົ່າ NGV ເລືອກເອົາຕົວຄຳວ່າ list ຫຼັງຈາກນັ້ນມາເລືອກເອົາຕົວຫ້ອງທີ່ເຮົາຕ້ອງການປ້ອນ ຄືຫ້ອງນີ້ ແລ້ວ Enter ລາກສູດເບິ່ງ ລາກສູດລົງ. ຫຼັງຈາກລາກສູດລົງເນາະ ໃຫ້ເຮົາສັງເກດກ່ອນວ່າ ສັງເກດວ່າຫ້ອງນີ້ ຄັນຫ້ອງນີ້ເປັນຫ້ອງວ່າງເປົ່າ ມັນຈະສະແດງຄ່າແບບນີ້ຂຶ້ນມາເນາະ. ຄັນເຮົາປ້ອນຄ່າຄຳວ່າ 21 ມັນຈະສະແດງເປັນ Ctrl Y Ctrl Y ແມ່ນຫຍັງ? ແບບນີ້ ຕົວນີ້ແມ່ນເອົາຄ່າຕົວທີໜຶ່ງຊ້ຳ ສ່ວນຄ່າຕົວທີ 32 ເປັນ Ctrl I ສ່ວນຄ່າທີ 109 ແມ່ນຫຍັງ? ກໍຄືທະນາຄານ ພາສາຈີນຂຽນວ່າແນວໃດ? ສ່ວນສູດຕົວນີ້ເຮົາລອງຂຽນເບິ່ງເນາະ ບາດນີ້ເຮົາກໍເລີຍເອົາເຂົ້າໄປ ສູດ NGV Education ຕົວນີ້ ຄລິກເອົາເນາະ Education ແລ້ວມາຕິກເອົາຫ້ອງທີ່ເຮົາຕ້ອງການມາສະແດງຜົນ. ເຮົາສາມາດຕິກນີ້ກໍໄດ້ເນາະ ຕິກນີ້ກໍໄດ້ ຕິກນີ້ ພາສະແດງຜົນ ຄື Ctrl Y ແມ່ນຫຍັງ? ຍ້ອນຫາຂໍ້ຄວາມໄປທາງໜ້າ ຫຼືວ່າເປັນ redo ເນາະ ມັນຈະສະແດງຜົນ. ແລ້ວເຮົາລອງລາກຕົວນີ້ເບິ່ງ ບາດນີ້ ລາກເບິ່ງ ນີ້ ສູດຈະຂຶ້ນແລ້ວເນາະ. ບາດນີ້ກໍຄືສູດຊ້ຳແມ່ນສູດຫຍັງ? ຫາຜົນລວມເນາະ ຫາຜົນລວມດຽວ. ເຮົາຂໍລົບຕົວນີ້ກ່ອນກໍໄດ້ເນາະ ຕົວນີ້ເຮົາບໍ່ໃສ່ກໍໄດ້ ຈະເປັນການລວມໃສ່ສູດຍາວ. Margin ເນາະ ເຂົ້ານີ້ ທາສີ Margin ເປັນການລວມຫ້ອງ ຕົວນີ້ກໍ Margin ລວມຫ້ອງ ຕົວນີ້ Margin ລວມຫ້ອງ ຕົວນີ້ Margin ລວມຫ້ອງ ເອົາມາຊິດເບື້ອງຊ້າຍ. ໂອເຄ ກໍຄືເນາະ ມັນຈະຂຽນແບບນີ້ ກໍຄື Ctrl Y ແມ່ນຫຍັງ? ກໍຄືຍ້ອນຫາຂໍ້ຄວາມໄປທາງໜ້າ ແລ້ວຊ້ຳແມ່ນຫຍັງ? ຊ້ຳແມ່ນສູດໃຊ້ຫາຜົນລວມ ຫຼື ການບວກເປັນກຸ່ມ. ມີຕົວຢ່າງໃຫ້ເບິ່ງຢູ່ນີ້ ອາດຈະບັງເນາະນີ້ເນາະ ມັນອາດຈະບັງ ຄັນເຮົາຂຽນແຍກຢູ່ນອກເດ ຂຽນເບິ່ງເນາະນີ້ ກໍຄືເຂົ້າໄປ NGV Education ຕິກເອົາຕົວຄຳວ່າຊ້ຳ ມັນຈະບໍ່ບັງເນາະນີ້. ມັນແມ່ນຫຍັງ? ສູດຊ້ຳແມ່ນການຫາຜົນລວມ ຫຼືການບວກເປັນກຸ່ມເນາະ. ວິທີໃຊ້ສູດມັນຈະຂຽນເທົ່ານີ້. ຕົວຢ່າງເຮົາຂຽນຕົວນີ້ເປັນສູດຕົວທີສອງ ແມ່ນຫຍັງ? ສູດ and ມັນອະທິບາຍເນາະ ແມ່ນສູດເງື່ອນໄຂແບບນີ້. ສ່ວນຕົວທີສາມ ນີ້ or ສ່ວນຕົວທີສີ່ແມ່ນຫຍັງ? Average ແບບນີ້ເນາະ ມີຢູ່ປະມານ 15 ສູດເນາະ ເຮົາເອົາເຂົ້າມາໃຫ້. ແລ້ວສ່ວນບາດນີ້ເຮົາຈະໄດ້ຮູ້ຕົວທີ 23 ຕົວນີ້ເດ ຕົວ 24 ເນາະ 24 Ctrl V ແມ່ນຫຍັງ? Copy Copy ເອກະສານ ເພື່ອ Copy ເອກະສານເນາະ ເພື່ອມາແປະໃສ່ ຫຼືວ່າເອົາຕົວທີ 25 ແມ່ນຫຍັງ? Ctrl A ເລືອກເອົາທັງໝົດ ຫຼືວ່າ Select All. ສ່ວນພາສາຈີນເດ ບາດນີ້ເອົາເປັນ 118 ເປັນຄົນຂາຍ ພະນັກງານຂາຍເນາະ ແບບນີ້ເນາະ ເປັນຄົນຂາຍ. ຫຼືເຮົາສາມາດຂຽນເຂົ້ານີ້ເລີຍກໍໄດ້ເນາະ ນີ້ ດຽວເຮົາທຽບເບິ່ງ ຫ້ອງນີ້ເຮົາບໍ່ໃຊ້ສູດເນາະ ເຮົາຂຽນເລີຍແບບນີ້ ກໍຄືເປັນ ພາສີ ຕົວຢ່າງພາສີຈີນເນາະ. ຢ່າລືມເນາະ ຄັນວ່າຂຽນພາສີ ເອົາ ຈໍ ພ້ອມເນາະ ຈີນ ເອົາເປັນນີ້ ພາສາຈີນຂຽນວ່າແນວນີ້. ສ່ວນຕົວນີ້ເປັນພາສີຫວຽດ ເອັນເຕີເນາະ ອອກມາ. ສ່ວນຕົວນີ້ຄຳວ່າເງິນຈີນ ອອກແບບນີ້ ພາສາຈີນ. ຕົວນີ້ເປັນເງິນ ເງິນຕົວ ວ ກໍໄດ້ເນາະ ເງິນຫວຽດເນາະ ອອກເປັນເດັ່ງ. ຊື່ ຕົວຢ່າງເຮົາຂຽນວ່າຊື່ ຊື່ຫວຽດ ຖາມວ່າຊື່ເນາະ ເຕັນ. ພາສາຈີນ ຄຳວ່າຊື່ ຂຽນແນວໃດ ຕົວນີ້ເນາະ ນີ້. ສ່ວນຕົວຕໍ່ມາແມ່ນເອົາເປັນຫຍັງ ເອົາເປັນແນວໃດດີ ເອົາເປັນຕົວອື່ນເນາະ ຕົວເລກ ເອົາເປັນສູດຊະ ບາດນີ້ເປັນສູດແອນ ເອົາເປັນແອນ ພິມແອນເຂົ້າເລີຍກໍໄດ້ ແອນ ນີ້ ມັນຂຽນເທົ່ານີ້ໃຫ້. ເຮົາຢາກເອົາເປັນຄື ອີຟ ອີຟກໍຂຽນເອົາໃຫ້ ອະທິບາຍເນາະ ເປັນສູດເງື່ອນໄຂ ໂດຍອີຟເຂົ້າໄປຫ້ອງ ຫ້ອງຫຍັງ ຫ້ອງ A1 ຫ້ອງ A1 ເນາະ ມັນໃຫຍ່ກວ່າ ຫຼື ເທົ່າກັບ 1 ບໍ່ ໝາຍຄວາມວ່າມັນມີຄ່າ 1 ບໍ່ ຫຼືວ່າໃຫຍ່ກວ່າ. ຄັນມັນຖືກຈະສະແດງຄ່າຄຳວ່າໃຫຍ່ກ່ອນ 1 ຖ້າວ່າມັນບໍ່ເທົ່າກັບເງື່ອນໄຂຕົວນີ້ເນາະ ຈະອອກຄຳວ່າ 0 ເນາະ. ຕົວນີ້ຈະເປັນສູດຂອງແອັດອິນທີ່ເຮົາສ້າງຂຶ້ນມາ. ຖ້າມີຄົນສົນໃຈເນາະ ໃຫ້ແຊວິດີໂອນີ້ເນາະ ແລ້ວຂຽນຄຳວ່າ ແອັດອິນ NTV ແລ້ວເຮົາຈະສົ່ງແອັດອິນຕົວນີ້ໃຫ້. ສຳລັບຄລິບນີ້ກໍຂໍຈົບເທົ່ານີ້.